ກັບສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຟ້າຊາວລາວ ຊ່ອງສຳລອງເດີທຸກຄົນເດີ. ໃນຄລິບນີ້ຊິຂໍອະນຸຍາດເວົ້າເພີ່ມເຕີມກ່ຽວກັບປະເດັນຄົນລາວມາຂາຍຂອງຢູ່ໄທ ແລະກະຄົນໄທຂາຍຂອງຢູ່ລາວ. ມັນເປັນປະເດັນຕອນນີ້ກະຄືໃນສັງຄົມລາວເໝືອນຈະເຂົ້າໃຈ ແຕ່ກະຄືບໍ່ເຂົ້າໃຈ ແລະ ແອດມິນຢາກມາຊີ້ແຈງເພີ່ມເຕີມ ແລະກະໃຫ້ຂໍ້ຄິດອີກເນາະວ່າ ຢ່າເອົາເລື່ອງຂອງຄວາມເປັນມະນຸດສະຍະທຳມາລວມກັບຂໍ້ກົດໝາຍ ເພາະວ່າຂໍ້ກົດໝາຍນີ້ຂອງແຕ່ລະປະເທດຍ່ອມມີຂໍ້ກົດໝາຍຂອງໃຜ ແລະ ຂອງມັນ. ຂອງໄທ ຂໍ້ກົດໝາຍບັນຍັດໄວ້ວ່າ ອາຊີບສະຫງວນມີໄວ້ໃຫ້ສະເພາະຄົນໄທ ແລະ ຄົນໄທທຸກຄົນມີສິດຕິຕິງ, ມີສິດທັກທ້ວງ, ມີສິດທີ່ຈະໄປແຈ້ງເຈົ້າໜ້າທີ່ຕຳຫຼວດເຂົ້າມາກວດສອບ. ໃນຂະນະທີ່ຝັ່ງລາວເອງບອກວ່າ ເວລາຄົນໄທມາຕັ້ງຮ້ານຂາຍຂອງຢູ່ປະເທດລາວ, ຄົນລາວບໍ່ໄດ້ໄລ່, ຄົນລາວບໍ່ເຄີຍຮ້າຍ, ຄົນລາວມີແຕ່ໄປອຸດໜູນ. ແຕ່ເປັນຫຍັງເວລາຄົນລາວໄປຂາຍຂອງຢູ່ປະເທດໄທ ເປັນຫຍັງຄືຖືກໄລ່? ເປັນຫຍັງຄືບໍ່ມີນ້ຳໃຈ? ຈັ່ງຊີ້ນະ, ມັນກໍເລີຍເກີດມາເປັນປະເດັນ ແລະ ມັນມີເຈົ້າໜ້າທີ່ຄົນໜຶ່ງເນາະ, ລາວເປັນຕຳຫຼວດທ່ອງທ່ຽວບໍທຸກຄົນ. ລາວໄປນອກເຄື່ອງແບບ, ລາວໄປບອກແມ່ຄ້າຊາວລາວວ່າ ไม่ให้มาขายแล้วนะ อยู่ตรงนี้ไม่ให้มาขายแล้ว ถ้าเจอวันหน้าจะให้ตำรวจมาล่าตัวแล้วนะ ไปเป็นแรงงานดีกว่า อย่ามาขายของแข่งกับคนไทย สงสารคนไทย ອ້າວ ພີ່ລາວວ່າແບບນີ້. ບາດນີ້ໃນມຸມຂອງຄົນລາວວ່າ ອ້າວ พี่คนนี้ทำไมหยาบคายจังเลย พี่คนนี้ไม่มีมารยาท ອັນນັ້ນໂນ່ນນັ້ນນີ້ ລົດທົວເຕັມເລີຍທຸກຄົນ. ແອດກໍເລີຍຢາກຊີ້ແຈງວ່າຈັ່ງຊີ້ ບ້ານພີ່ເມືອງນ້ອງ ມັນເປັນເລື່ອງຂອງຄວາມຮັກແພງ, ເລື່ອງຂອງມິດຕະພາບລະຫວ່າງໄທກັບລາວ, ຄວາມມີນ້ຳໃຈ. ແຕ່ຂໍ້ກົດໝາຍເຂົາກໍຄືຂໍ້ກົດໝາຍເຂົາ, ຂໍ້ກົດໝາຍເຮົາຄືຂໍ້ກົດໝາຍເຮົາ. ກົດໝາຍໄທເຂັ້ມແຂງເຂັ້ມງວດໄດ້ ກໍຍ້ອນວ່າເຈົ້າໜ້າທີ່ເຂົາເອົາມາປັບໃຊ້ ບັງຄັບໃຊ້ຂໍ້ກົດໝາຍໃຫ້ມັນເປັນປະໂຫຍດ. ບ້ານເຮົາເດ ບໍ່ສະເພາະແຕ່ຄົນໄທນະ ທີ່ມາຕັ້ງຮ້ານຂາຍນະ ເມືອງລາວນະ, ໄປເບິ່ງກັນດີໆກ່ອນ. ມີທັງຫວຽດທັງຈີນ ມີເບິດທຸກຄົນ. ມັນຂຶ້ນກັບຂໍ້ກົດໝາຍ. ແມ່ນຢູ່ວ່າຄົນລາວເຮົາໃຈດີ ບໍ່ໄປໄລ່ ບໍ່ໄປທັກທ້ວງເຂົາ, ແຕ່ຖ້າສົມມຸດວ່າເຈົ້າໜ້າທີ່ລາວເຮົາບໍ່ໃຈດີເດ, ເຈົ້າໜ້າທີ່ລາວເຮົາໄປກວາດລ້າງ ໄປໄລ່ເບິດນະ, ນັ້ນແຫຼະ ເຖິງເຮົາຊິໃຈດີສ່ຳໃດກໍແລ້ວແຕ່ ບໍ່ສາມາດຊິປົກປ້ອງເຂົາໄວ້ໄດ້ເດເນາະ. ໃຫ້ມອງໃນມຸມນີ້ອີກ. ສົມມຸດວ່າຄົນລາວໃຈດີ ໃຜຢາກມາຂາຍ ຂາຍໂລດ, ຄົນລາວບໍ່ຫ້າມ, ຄົນລາວບໍ່ໄລ່. ແຕ່ເບື້ອງເຈົ້າໜ້າທີ່ເດ, ເຈົ້າໜ້າທີ່ບໍ່ເອົານຳ, ເຈົ້າໜ້າທີ່ໄລ່ຈັບໃຫ້ເບິດເລີຍ. ອາຊີບສະຫງວນເອົາໄວ້ໃຫ້ແຕ່ຄົນລາວເຮັດຈັ່ງຊີ້ເດ. ຊຸມເຈົ້າກໍເບິ່ງໃນຈຸດນີ້. ຖ້າຈະອ້າງໃນເລື່ອງຂອງມະນຸດສະທຳ, ມະນຸດສະຍະທຳວ່າເປັນບ້ານພີ່ເມືອງນ້ອງ, ຊຸມເຈົ້າລອງຈິນຕະນາການເບິ່ງ ຂໍ້ນີ້ມອງກັບກັນ. ຫວຽດນາມມາຂາຍຂອງຢູ່ປະເທດລາວ ບັກຫຼາຍໆ, ໄປຊອຍໃດກໍເຫັນ, ຕະຫຼາດໃດກໍເຫັນ. ຊຸມເຈົ້າລອງໄປຂາຍເຄື່ອງຢູ່ຫວຽດລອງເບິ່ງນະ. ຄົນລາວນີ້ແຫຼະ ລອງໄປຕັ້ງຮ້ານຂາຍຢູ່ຫວຽດລອງເບິ່ງ, ເຮັດຄືຫວຽດມາຂາຍຢູ່ລາວນີ້ລອງເບິ່ງ. ມີຊາເລັ້ງໄປຕັ້ງແຜງລອຍນຳຕະຫຼາດ, ຕັ້ງຮ້ານຂາຍ, ຫາບໄຂ່ນົກກະທາຂາຍ, ຫາບປາໝຶກແຫ້ງຂາຍ, ເຮັດຄືຫວຽດມາເຮັດຢູ່ບ້ານເຮົາລອງເບິ່ງ. ໃຜເຮັດໄດ້ ຄັນເຂົາຊິບໍ່ຈັບໂລດ. ເມືອງຫວຽດນັ້ນ ປະເທດຫວຽດນາມນັ້ນ ມັນຄືຂໍ້ກົດໝາຍ ເຂົ້າໃຈບໍ່? ຄັນຊິເວົ້າເລື່ອງບ້ານພີ່ເມືອງນ້ອງ ລາວກັບຫວຽດແຮ່ງຄັກແລ້ວ ພີ່ນ້ອງເອີຍ. ຄຳໃດກໍອ້າຍນ້ອງ ອ້າຍນ້ອງ ລາວຫວຽດຢູ່. ເຂົ້າເມັດຫັກ ຜັກເສັ້ນໜຶ່ງກິນນຳກັນພະນະ. ເອົ້າ ແຮ່ງບ້ານພີ່ເມືອງນ້ອງລະວ່າ ໄປຂາຍລອງເບິ່ງຢູ່ຫວຽດນາມນະ. ອັນນີ້ບໍ່ໄດ້ປັກປຳໃຜໃດ ໃຫ້ຊຸມເຈົ້າມອງມຸມກັບກັນ. ສິ່ງນີ້ແອດເວົ້າຂຶ້ນມາປຽບທຽບເພື່ອໃຫ້ທຸກຄົນຕື່ນໂຕວ່າ ເຮົາລອງມອງມຸມນີ້ລອງເບິ່ງ ແລະເຮົາຊິບໍ່ເຫັນແກ່ໂຕ ວ່າຊັ້ນຊະ. ຄັນເຮົາຄິດແບບນີ້ນະ ມັນເປັນຄວາມຄິດຂອງຄົນທີ່ບໍ່ຮູ້ຈັກເນາະທຸກຄົນ. ຄວາມບໍ່ຮູ້ຈັກນີ້ມັນອັນຕະລາຍ ແອດຍັງບອກແຫຼະ. ຄວາມບໍ່ຮູ້ນີ້ມັນອັນຕະລາຍເກີນກວ່າທີ່ເຮົາຄິດເນາະ. ຄົນທີ່ບໍ່ຮູ້ກໍໄປຄອມເມັນເວົ້າໃຫ້ເຈົ້າໜ້າທີ່ຕຳຫຼວດໄທທີ່ລາວມານອກເຄື່ອງແບບຫັ້ນນະ ລາວມາບອກໃຫ້ຄົນລາວຢ່າຂາຍຂອງ ເພາະວ່າກົດລະບຽບຂອງຄົນໄທເຂົາເຂັ້ມງວດ. ບ້ານເຮົາກໍມີ ແຕ່ເຈົ້າໜ້າທີ່ບໍ່ບັງຄັບໃຊ້ຫັ້ນເດຊະ. ຄັນເຈົ້າໜ້າທີ່ບັງຄັບໃຊ້ກະແລ້ວໄປ, ເຖິງເຮົາຊິໃຈດີສ່ຳໃດກໍປົກປ້ອງເຂົາໄວ້ບໍ່ໄດ້ ພວກທີ່ມາຂາຍຂອງນະ. ແລະໃຫ້ມອງກັບກັນ ກໍຍັງວ່າ ຫວຽດຈີນມາຂາຍຢູ່ບ້ານເຮົາບັກຫຼາຍໆ, ລອງໄປຂາຍແມຢູ່ຈີນ, ລອງໄປຂາຍແມຢູ່ຫວຽດ, ລອງເບິ່ງຊິເຮັດໄດ້ບໍ່? ຄົນລາວເຮົາກໍໃຈດີ, ລອງໄປລຽກຮ້ອງນຳເຂົາເບິ່ງ ຫວຽດນາມ ໄປຕັ້ງຂາຍຢູ່ຕະຫຼາດ ຄືເຂົາມາຂາຍຢູ່ບ້ານເຮົານີ້ ລອງເບິ່ງພີ່ນ້ອງນະ. ນັ້ນແຫຼະ ກໍເລີຍຢາກໃຫ້ທຸກຄົນເຂົ້າໃຈວ່າ ເຂົ້າມາຂາຍຢູ່ປະເທດໄທໄດ້ ຕ້ອງເຮັດຖືກຕ້ອງເນາະ ເຮັດໃຫ້ມັນຖືກຕ້ອງ. ບາງຄົນບອກວ່າ ເອ ຂ້ອຍມີເມຍເປັນຄົນລາວ ເປັນຫຍັງຂ້ອຍຊິຂາຍບໍ່ໄດ້? ເອີ ຂ້ອຍມີເມຍເປັນຄົນໄທ ເປັນຫຍັງຂ້ອຍຊິຂາຍບໍ່ໄດ້? ຂ້ອຍມີຜົວເປັນຄົນໄທ. ເອີ ຂາຍໄດ້ ຄະແນນຊຸມເຈົ້າເຮັດໃຫ້ມັນຖືກຕ້ອງເນາະ. ຫຼາຍຄົນເຂົາກໍມາປະກອບກິດຈະການຢູ່ເມືອງໄທໄດ້ ເປີດຮ້ານເສີມສວຍ ຮ້ານອາຫານ ເຍອະແຍະຊຸມເຈົ້າເອີຍ ແຕ່ເຂົາຈົດທະບຽນຖືກຕ້ອງ ປຶກສາກັບອັນອຸດສາຫະກຳການຄ້າຂອງປະເທດໄທເນາະ. ເອີ ອັນຊິເຮັດທຸລະກິດຕ້ອງມີໃບອີ່ຫຍັງແດ່ ອີ່ຫຍັງແດ່ ເຂົາແນະນຳເບິດດອກ. ມີທຶນມີຮອນກໍມາເຮັດ ແຕ່ວ່າເຮັດນ້ອຍໆນະ. ຖາມວ່າມີບໍ່ຄົນລາວທີ່ຂາຍແບບບໍ່ຖືກຕ້ອງ? ມີຫຼາຍ ແຕ່ຂຶ້ນກັບວ່າເຈົ້າໜ້າທີ່ຊິກວດພໍ້ຫຼືບໍ່ນະ. ແລະກະປາບໃດທີ່ເຈົ້າຢູ່ເປັນພາຍໃນ ເຈົ້າບໍ່ເປັນພິດເປັນໄພກັບຄົນໄທ ຢູ່ກຸໆໂມະໆ ບໍ່ເປັນໄພສັງຄົມ ຄົນໄທເຂົາຍັງມີນ້ຳໃຈສະເໝີ ຄົນໄທຍັງເອື້ອເຟື້ອເຜື່ອແຜ່ສະເໝີ. ຈຳຄຳນີ້ໄວ້ໂລດ. ຫຼາຍພີ່ນ້ອງ ຄົນລາວມາຢູ່ເມືອງໄທ ຄົນໄທມາຢູ່ເມືອງລາວຫຼາຍເນາະ. ຢາກຝາກໄວ້ສ່ຳນີ້ ບໍ່ຢາກເວົ້າຫຼາຍ ຢ່າຫ່າງ ດຽວມັນຊິຍາວກວ່ານີ້ພີ່ນ້ອງ. ຂໍລາລົງຫັ້ນພຽງສ່ຳນີ້ ພົບກັນໃໝ່ໃນຄລິບໜ້າ. ສຳບາຍດີ ແລະກະຝາກຂອບບຸນຂອບຄຸນ ຂອບມົກຂອບໃຈ FC ໃໝ່ໆ ທີ່ເພິ່ນເຂົ້າມາຕິດຕາມຊ່ອງນ້ອງຟ້າຊາວລາວ ຊ່ອງສຳຮອງເນາະ ເປັນຄັ້ງແລກ. ຄອມເມັນໄວ້ໃຫ້ເປັນກຳລັງໃຈກັນແດ່ເດີທຸກຄົນ. ຢາກໃຫ້ແອດມິນເຮັດຄອນເທັນໃນແນວໃດໃນຊ່ອງນີ້ ກໍຄອມເມັນກັນເຂົ້າມາໄດ້. ສຸດທ້າຍນີ້ກໍສຳບາຍດີ ໄປອີ່ຫຼີເດີທຸກຄົນ ບາຍບາຍ.